ອົາ ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກທ່ານທີ່ຕິດຕາມ ແລະກະຮັບຊົມ ບໍ່ວ່າຈະຢູ່ພາຍໃນ ຫຼື ຕ່າງປະເທດ ບ່າວທອງກະ ເອົາ ກາບທັກທາຍສະບາຍດີ. ເອົາ ມື້ນີ້ກະຢູ່ປ່າເປັນມື້ສຸດທ້າຍເລີຍທຸກຄົນ ຕື່ນເຊົ້າມາ ເມື່ອຍອ່ອນເພ ຊ້ຳບໍ່ໄດ້ນອນນະ ເພາະວ່າເພິ່ນແຕ່ຕື່ນ ໂຄເຄື່ອງໃນເຄື່ອງເພິ່ນກະມັນບໍ່ທັນສຸກຊ້ຳທຸກຄົນ ແຕ່ວ່າຕາເວັນກໍຂຶ້ນລະ ເພາະວ່າມາແຕ່ເອົາໝູມື້ຄືນນີ້ນະ ມາຮອດບ່ອນ 5 ໂມງແລ້ວທຸກຄົນ ໄປຕັ້ງແຕ່ອັນ 23 ໂມງນະ 23 ໂມງປາຍໆ ອອກແຕ່ບ່ອນໄປນະ ພໍດີມາຮອດບ່ອນພໍດີ 5 ໂມງເຊົ້າ ອາໂຕ ເມື່ອຍຂະໜາດທຸກຄົນເອີຍ. ເອົ້າ ພໍດີມາຮອດແລ້ວກະ ເຊົ້າມື້ນີ້ EP ນີ້ເຮົາກະຊິໄດ້ປັ່ນເຄື່ອງປັ່ນຂອງ ແລ່ຊີ້ນແລ່ໄຮ່ ພາກັນປັ່ນກັນເດີນທາງກັບບ້ານທຸກຄົນ. ເອົ້າ ແນວໃດກະ ກ່ອນຊິໄປເບິ່ງຊີ້ນເບິ່ງໄຮ່ກະ ບ່າວທອງກະຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງທີ່ຕິດຕາມຮັບຊົມ ໃຫ້ກຳລັງໃຈບ່າວທອງຕະຫຼອດມາ ກະໃຫ້ຢູ່ດີມີແຮງ ເຂັ້ມແຂງ ລ່ຳລວຍໝົດສູ່ຜູ້ສູ່ຄົນ. ເອົ້າ ພໍ່ແມ່ພີ່ນ້ອງ ດຽວເຮົາມາອັນນະ ເນີເຮົາກ່ອນບັດນີ້. ໄລຍະທາງ ແຕ່ໂອເຄຢູ່ ບໍ່ແນ່ຫາກໍມາຮອດ ແມ່ນແລ້ວ ມາຮອດຕອນ 5 ໂມງ ແຕ່ກໍໂບກຕາແຕ່ວ່າເລີຍກໍດີ ໂອ້ ເຮົາເຕັມດຽວນະ ເຮົາມາໄປແຮງເຕັມເລີຍ ໂອ້ ດີນະ ໂອ້ ຕ່ຳແລ້ວ ບໍ່ອອກ ເອົາຕີນອອກ ເອີ ເອົາຕີນອອກ ຕົກຄືນນີ້ນະ ໂຕຢູ່ລົດພໍຈະດີ ໂຕກ່ອນ ໂຕຢູ່ລົດມໍເຕີ ຕົກຫຼັງ ຊີ້ນນີ້ລະ ເອົາເລີຍ ຕົກແຕ່ລົດນີ້ ເອີ ຢູ່ດີໆກໍຕົກ ໂພນບໍ່ນີ້. ຖາມນີ້ກໍຊ່ອຍເວີຍ ຫຍັງ ເດ້ ມີກະສອບນີ້ ມີບໍ່ ກະສອບຫິ້ວມາຄາ ກໍມາຄາແມ່ ເອີ ເອົາກັນສ້າງເອົາບໍ່ ເອົາກັນສ້າງເອົາບໍ່ຈັກ ຫິ້ວມັນນີ້ ກະໂພະ ມັນນີ້ ຕອນນີ້ ອຶບ ນີ້ ເຂົ້າປາດ ມັນຊິເຫັນພີ່ຊ້າງ ເຄີຍໂຄ້ ຕາມບົດບາດ ຊີ້ນສົດຢູ່ດອກນີ້ນະ ມັນທັນສີແລ້ວ. ປານນີ້ທັນຈີ່ເລີຍ ທີ່ເຫັນຂ້າງໃນມັນເນາະ. ເອີ ເປັນເລີຍບໍ່ອອກເສຍຄື ໂອ້ ໃສ່ຫົວໄປ ເອີ ໄປອັນນັ້ນ ຊິໜ້ອຍວ່າ ເບິ່ງຊິມືຕາໃສ່ ເຈົ້າຂອງນັ່ງໄວ້ແທ້ວ່າ ນັ່ງຢູ່ຊິບໍ່ນະ ນັ່ງຢູ່ ຫຼັບລະ ຫຼັບຈັກຊ່ຳເລີຍເນາະ. ໂອ້ ບໍ່ໃຫ້ຫຼັບຈັ່ງໃດ ຍ່າງມັນກໍຊິຫຼັບ ຂະໜາດຫາໝູຍັງຕາຍ ຍັງຢາກສຽບເຂົ້າ ສຽບເຂົ້າ. ຮຽບຮ້ອຍທຸກຄົນເອີຍ ສະຫຼຸບກໍເລີຍໃຫຍ່ບໍ່ ພໍດີອັນຍ່າງຂາໜຶ່ງນະ ໃຫ້ພານໃໝ່ເພິ່ນສຳແຫຼະຢູ່ ພານຕົ້ນກໍກຳລັງອັນນັ້ນກະດູກມັນອອກ ຫຍາບເລີຍເນາະ ແຕ່ຈັ່ງປັ່ນກັນນະບັດນີ້. ຂອງເທີລະ ໂດນໄປແລ້ວອີກນະ ປະມານຢູ່ 2 ໂລນະ ຫຼາຍເຕີບ ຖົງຢາງ ນະ ຮະ ເກັບເລີຍ ໄປລະ ຍັງມົນຢູ່ເດ້ນີ້ໄດ໋. ສອງລູກ ລູກແຂງ. ປະມານຈັກໂລບໍ່ຕົ້ນ? ຮະ ຊີ້ນທຸກຄົນເລີຍນີ້ນະ ປະມານ 10 ປາຍໂລເນາະ ທັງກະດູກ. ໂອ້ ທຸກຢ່າງ ທຸກຢ່າງເຂົ້າໄປເຊີ ເອົາໄປຫຍັງດອກເຜິ້ງນະ? ທຸກຢ່າງກໍຄືເຫຍວະ ເອົາ ທຸກຢ່າງເຂົ້າປືນໄປເລີຍ ເອົາເດີ ຮະ ຢ່າງໃຫຍ່ນັ້ນລະວະ ເອີ ເອົາຂຶ້ນທ່າບໍ່? ເຊີເຂົ້າເດ້ ຊີ້ນກະມັດໃສ່ລົດຮຽບຮ້ອຍທຸກຄົນ. ດຽວຫາກິນເຂົ້າກິນນ້ຳກ່ອນບັດນີ້. ເອົາ ເຈົ້າຖິ່ນອາຍລະ ໄຖ່ກະຕອງ ມາເລີຍ ເອົາໄດ້ໂຢ ເຂົາຫາຍເລີຍຕໍ່ໄປນີ້. ອັນຜ່ານເກດເພິ່ນກະເຊີນີ້ລະບໍ່? ເຊີນີ້ນະ ປັນໃຫ້ຄືເກົ່າ ສັນຂີ້ຄ້ານ. ມື້ໜ້າເພິ່ນກະດຸດອກ. ເອີ ມາຊຸດໜ້າເພິ່ນມາ ມາຮອບນີ້ກະຊິໄດ້ດຸແລ້ວບັດນີ້ນະ. ດຽວພາກັນຫາກິນເຂົ້າກິນນ້ຳ. ເອົາມາເພັດ ນີ້ເລີ ທັນສຸກຢູ່. ໄຟອັນນັ້ນ ເພິ່ນຢູ່ບັງຜາກະເດາະ ໄຟແບບ ຮະ ໄຟມີແຮງໄປເລີຍ. ໂອ້ ມັນເປັນກໍ ນີ້ພຸງມັນກະສຸກແລ້ວທຸກຄົນ. ນີ້ປອດມັນກະຍັງ ໂຊນອັນນີ້ປີ້ງກິນເຂົ້າເຊົ້ານະ. ໂອ້ ປະເພດເຮັດໄຟ ຕ່ຳລົງ ຕ່ຳລົງຈົນຈ້ຳລະ ຂະໜາດເລີຍ ເປັນຊີ້ນ. ຂ້ອຍກະຍັງມີລືມຢູ່ທຸກຄົນນີ້ ເກັບມານະ ກົບເຂດ ເກັບເມີ ພໍໄດ້ຝາກຕ້ອນເຂົາຢູ່ບ້ານ. ອາຫານເຊົ້າທຸກຄົນເຕັມເຮງເລີຍ ທາງທີມງານສາຍນະ. ເຂົ້າກະ ເຂົ້າອັນໝົດສະຫຼຸແລ້ວ ໝົດຕັ້ງແຕ່ພໍ່ໃຫຍ່ເຊົາຊື້ເຮືອປີແລ້ວນີ້ ປີນີ້ສະຫຼຸແລ້ວ. ມາ ມາ ກິນເຂົ້າທຸກຄົນເດີ ເຂົ້າ ອາຫານເຊົ້າ. ເອົາ ມາ ມາ ພໍ່ແມ່ພີ່ນ້ອງກິນເຂົ້າ. ອ່ອນແອແຮງອີ່ຫຼີຮອບນີ້ນະ ແຊບ ມືກະມຶງເດີ ຍັງບໍ່ໄດ້ມາດີ ຍັງພັກຍາວຢູ່ເດີມື້ນີ້ຊື່. ເອົາ ມາ ມາ ພໍ່ແມ່ພີ່ນ້ອງ ເຕັມຖົງຍັງພັກບໍ່? ເຈັບມືທຸກຄົນນະ ຈົນມີແຮງຄຶ່ງນະ ຄືເສັ້ນເອັນ ຍັງພໍມີແຮງນີ້ເຂົ້າກະໄດ້. ພັນໃໝ່ ເປັນເດີ ພັນໃໝ່. ໂອເຄ ໂອເຄ ເອົາລອບດີສະຫຼົບຂາກໍກະລາງ ສຸດຍອດ. ຄູນສອງເນາະ ມາແລ້ວກະ ມາກະໄດ້ຫາມຄູນສອງໂລດ ຫາມຕໍ່ໜຶ່ງເນາະ ມາໄປເອງວ່າ ຫາມຄູນສອງ. ນີ້ ຂ້ອຍໝານ. ເພິ່ນວ່າເພິ່ນໝານ ເພິ່ນເອົາຂາໝູມາ ນີ້ຂ້ອຍໝານມາແຕ່ພູ ພາດໄປອີກເນາະ ພາດມາຮອດແລ້ວໝູວ່າ ໂອ້ຍ ຂ້ອຍໄດ້ໂຕໃຫຍ່ກວ່າເຈົ້າເດ້ ໄປແມ່ຫາມວ່າ ໄກກວ່າເກົ່າອີກ ແຈ້ງວ່າ ແມ່ນແຈ້ງລົດໄປວ່າ. ເອົາ ໂອເຄທຸກຄົນ ດຽວບັດນີ້ຊິພາກັນເດີນທາງເມືອນະ ເສັ້ນທາງກະໂຄດຍາກເລີຍ ແຕ່ລະເທື່ອນະ. ເອົາ ແລ້ວໃດກະພາກັນເດີນທາງກ່ອນນີ້ ພົບພໍ້ກັນຢູ່ບ້ານພຸ້ນລະ. ເຮັດເລີຍ ນັກຊີ້ນໝູບໍ່? ເອີ ນັກຊີ້ນລະ ນັກໝູ. ເຮີ້ຍ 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 ຢ່າບິດແຮງກັນເນາະ. ເອົາ ໜຶ່ງ ສອງ ໝູທາງໝູໄປນະ ບໍ່ໄປ. ອຶບ ຕິດລະ ໜຶ່ງ ສອງ ອຶບ ໂອ້ ມັນຂາດໄປ ນີ້ນະນີ້. ໂອ້ຍ ຢ່າພໍ້ມັນໄປນະ ຫຍໍ້ກົ້ນມັນຂຶ້ນມາຖິ້ມເທິງພີ້. ຍົກຂຶ້ນກັບທ່າໄມ້ຂຶ້ນນຳ. ຖອຍຫຼັງກ່ອນ. ໂອ້ຍ. ບິດແລ້ວບັດນີ້. ໄປບັດນີ້. ບໍ່ໄປແລ້ວນັ້ນນະ. ເອົາບັດນີ້. ໜຶ່ງ ສອງ ຕີນໜ້າຍັງ ຕີນຫຼັງຍັງ. ຂຶ້ນພີ້ເຊ. ໝູນອີກນີ້ກະ. ໝູນລົດຄັນນີ້ກະ. ປ້ຳໄປພໍແຮງ. ເລກ 2 ແລ້ວມັນເຊີນະ. ໂອ້ ສະເພາະລົດຍັງບໍ່ໄປແລ້ວ. ເລກ 3 ອີກ. ເລກ 1 ແມ່ ບືນນັງ. ທາງກະ ຫາເຈີສາວ. ເອົາ ຂຶ້ນມາ ຂຶ້ນມາ. ເລີກບໍ່ທ້ອງ ເບິດທາງໜ້າໄປທາງໜຶ່ງລະ. ລອດຕາຍຫາ. ໂອ້ ມາຮອດນີ້ທຸກຄົນເອີຍ ສຸກແທ້ໆ ໃສ່ເບິ່ງ ລົມຕົກລົງພຸ້ນໝົດເລີຍ ຄ່ອຍມານຳຫຼັງໝູ່. ເອັດເພີນນະ ຕົກພຸ້ນບໍ່ນະ? ຫງາຍກ້ອນຫີນນະ ຂຶ້ນມາເຢບແມ່ສາ ໄປແຄບບໍ່? ມັນມື່ນທຸກຄົນ ດິນຕອນນີ້ນະ ມາແຕ່ເທີນະ. ໂຕ ມາເຮືອນ 12 ໂມງ ລອດຕາຍ ສີ່ຄົນ. ສະບາຍດີທຸກຄົນ. ໂອ້ ມາແລ້ວນີ້ນະ. ແລ້ວລ້າງຊິໄດ້ກະຕົກກາງເຮືອນເດີ. ຈ້ອຍ ອັນ ເກັບເຊີອັນ ເອົາເຊີຕູ້ເຢັນໄວ້ ເຂົາມາມື້ແລງເຂົາຍັງລະໂຄດອກ. ເອົາເຊີຖົງຢາງ ເຜື່ອຈັບເຈີ. ໂອ້ ເມື່ອຍ ມາຄືນສະແຈ້ງເອີຍ ຫາມນະວ່າໂຕ ກວ່າເກືອບສາມຊອກພຸ້ນເດ້ ສາມຊອກ. ຈ້ອຍ ເອົາອັນນ້ຳໄປໃສ່ຕູ້ເຢັນແດ່ຈ້ອຍ ຕົວນັ້ນ ເຂົ້ານະ ຜົມບໍ່ພັນໃໝ່ນະບໍ່? ອັນນັ້ນນະ ອັນນັ້ນເອົາຂຶ້ນໄວ້ເທິງພຸ້ນ ໄວ້ເຊີຂ້າພຸ້ນ ອັນກະເຫາະນະ. ຕົວນັ້ນເຄື່ອງໃນມາໄວ້ເຊີຕູ້ເຢັນພຸ້ນ. ກິນບໍ່? ຮະ? ກິນແລ້ວເນາະ. ໃຫ້ຢູ່ມືອີແມ່. ໂອ້ ໂອ້ ປີ້ງໜັງເລີຍ ໄຟບໍ່ທັນຕິດ ເລັງເຊີເລັງເຊີ ສົງໄສບໍ່ໄດ້ກິນເຂົ້າໝົດມື້ມື້ນີ້. ໄປເພິ່ນໄປໂຮງຮຽນບໍ່? ວັນເພິ່ນມື້ນີ້ ວັນທິດມື້ນີ້. ໂອ້ ຈະລົງມື້ລົງຍາມຂ້ອຍກະ ເພິ່ນປີ້ງໜັງມັນ ກະເຫາະສອງໂຕທຸກຄົນເອີຍ. ກະເຫາະນີ້ ນີ້ກະເຫາະຫ້າວສອງໂຕ ກະເຮີ ປີ້ງພາດຽວກິນລະ ເຮັດກິນເຍີະເບິ່ງກະ. ອັນນັ້ນ ເຈົ້າມາແຕ່ຊິເລີ່ມມາ ບໍ່ເຫັນເພິ່ນຈັກຄົນ. ໄປເກັບໝາກກະບົກ ກໍໄດ້ໄປເກັບກັນ. ເຮັດເບິ່ງໝາກກະບົກນະ ຫຼາຍໆ ຢ່າງອື່ນແມ່ນບໍ່? ໄປເກັບໝາກກະບົກ. ອັນນີ້ວ່າໄດ້ກິນນະ ໄດ້ກິນແລ້ວບໍ່ຊີ້ນໝູມື້ນີ້? ໄດ້ກິນລະ. ຈະກິນສົ້ມກໍໄດ້ກິນ. ຮະ? ວ່ານັ້ນເສ ມື້ອື່ນໄປເດີ. ເພິ່ນກິນເຂົ້າທຸກຄົນ ເຄື່ອງໃນມາເຫັນບໍ່? ເອົາ ໂຍ ມັນທັນລະສຸກ ອຸ່ນພໍດຳພໍດີ ພາດຽວມາ ໝົດຄືນສະແຈ້ງຫາມ ໂຍ ຄົນມັນຈະຕາຍເລີຍ. ລາວເຮີຂາໜຶ່ງ ໄປ ພັນໄມ້ໄປຫາມລາວ ຊຸມເຮົາເມື່ອຍນັ່ງທ່ານອນທ່າແລ້ວມາຊື້. ຊຸມເຮົາກໍໄດ້ໝູນະ ແຕ່ວ່າໄດ້ຢູ່ໂຮງແຂວງພຸ້ນ ຫາມາເທົ່າກະພຸ້ງນ້ອຍແຈ້ງມັບ. ໂຫ ຢູ່ພຸ້ນກໍຫາມສີ່ຄົນ ປັ່ນເຖິງກໍຫາມຜູ້ຫາມມັນ. ເກມທ່ານະ ຄັບ ບັກຕົ້ນເວົ້າ ມື້ ໂທໄປຫາ ມັນຕົ້ນ ໂທມາຮັບ ເວົ້າ ຕົ້ນນະໄປຮັບ ອ້າວ ເຮົາເຮັດແນວເລີຍບໍ່ໃຈນີ້ ຮັກ ແບ່ງຍາດພີ່ນ້ອງນະ. ອ້າວ ຄືເພິ່ນເຮັດ ຂ້ອຍບໍ່ໄຫວເດີທຸກຄົນ ໄປຫາຢູ່ຫານອນກ່ອນ. ໂອ້ຍ ມີໄດ້ນອນແຕ່ຄືນນີ້ ໃຊ່ ເຮັດເຮີບໍ່ໄດ້. ເທົ່າອັນຕະເຄິ່ງມັນມາວ່າ ໄມ້ຊິເລີ ຊີ້ນໝູ ຂໍຊື້ແດ່ ເພິ່ນວ່າ ໂອ້ ໄປຊື້ ຊື້ດອກ ປັນໃຫ້ກິນດອກ ກັນຊື້. ອ້າວ ນັບ ຈັກພູດລະຫັ້ນ ຫົກ ຫາກໍໄດ້ຫົກພູດ. ອ້າວ ເຮີເອີຍ ເພິ່ນປັນຫົກເຈັດພູດ ປັນໃຫ້ເຂົາຄືເກົ່າ. ວ່າເບຍມັນມີແຕ່ອ້າຍ ອັນນັ້ນກໍນ້ອງທຸກຄົນເດ້. ເອົາ ປັນດຽວກິນເພິ່ນຕອນມື້ເລີກກໍໂອເຄລະ. ອ້າຍເອີຍທັງໝົດ. ເອົ້າ ມີເຜື່ອຫຼາຍພີ່ນ້ອງເອີຍ ໝູຕົວໜຶ່ງກໍໄດ້ມາກໍໝົດໃນຄາບດຽວ. ເອົ້າ ດຽວຊິໄດ້ພົບພໍ້ເລີຍນີ້ ມື້ໜ້າມື້ໃນຈັ່ງໄປຫາຢູ່ຫາກິນໃໝ່ທຸກຄົນເດີ. ແລະ ຈັ່ງໃດກໍຄລິບວິດີໂອນີ້ກໍຊິໄດ້ຝາກໄວ້ສ່ຳນີ້ກ່ອນ. ຂໍຂອບໃຈທີ່ຕິດຕາມຮັບຊົມ ຄລິບໜ້າພົບກັນໃໝ່. ເອົ້າ ຢູ່ດີມີແຮງ ສະບາຍດີ.